ເປັນມື້ທີສອງຂອງການຂຸດມັນ ຂຸດມັນໃສ່ລົດໄຖເມືອເຮືອນນັ້ນເອງເນາະທ່ານຜູ້ຊົມ. ເຮີ້ຍ ແລະ ມື້ນີ້ນ້ອງນ້ຳກະຊິພາທຸກຄົນມາຂົນມັນ ເພື່ອທີ່ຈະເອົາເມືອຝາກນັ້ນເອງເນາະ. ໂອ້ ແລະ ໃນທາງໄປເຮົາກະໄດ້ພົບກັບ ໂອ້ ອັນນີ້ກະກຳລັງເດີນທາງໄປສວນເນາະທຸກຄົນ. ທຸກຄົນຄືຊິງົງເນາະ ເພາະວ່າເມື່ອກີ້ນີ້ນ້ອງຂຶ້ນລົດໄຟຟ້າ ແຕ່ຢູ່ດີໆກັບມາຂຶ້ນລົດໄຖໄດ້ແນວໃດ? ກະຄືນ້ອງນ້ຳນີ້ໄດ້ພົບກັບອ້າຍຄູນເນາະ ແລ້ວກະນ້ອງກະໄດ້ກັບເມືອເຮືອນເພື່ອຂົນມັນລົງສວນເຂົາເຈົ້າ ແລ້ວກະມາຂຶ້ນລົດໄຖໄປນຳເຂົາເລີຍທຸກຄົນ ເພາະວ່າລົດໄຟຟ້າມັນກະໄວໜ້ອຍແດ່ເນາະ. ອັນນີ້ກະໃກ້ຊິຮອດສວນຂອງນ້ອງນ້ຳແລ້ວເດີທ່ານຜູ້ຊົມ. ເຢ້ ມາຮອດແລ້ວທຸກຄົນ. ແລະ ນີ້ກະຄືສວນຂອງນ້ອງນ້ຳ. ມາທຸກຄົນ ມື້ນີ້ເຮົາກະຊິມາຂົນມັນຂຶ້ນລົດໄຖເນາະ. ບ່າວເອີຍ ຟັງສຽງນົກກູ່ກາງທົ່ງນາ ແສງແດດອຸ່ນພາ ໃຈເຮົາຮັກບ້ານເຮົາ ນ້ຳໃສໄຫຼຜ່ານຫ້ວຍອ່າງລ້າງລຳເນົາ ໃນນ້ຳມີປາ ໃນນາມີເຂົ້າສຸກໃຈ ນ້ອງນ້ຳບ້ານນາແຊນແນວ ເຮັດຄລິບມ່ວນຊື່ນ ບໍ່ມີວັນເຫງົາ ວັດທະນະທຳ ວິຖີບ້ານເຮົາ ເລົ່າຜ່ານຈໍໃຫ້ທຸກຄົນສຳຜັດດ້ວຍໃຈ. ເຮັດສວນ ຫາປູຫາປາຕາມພາສາຂອງຊາວບ້ານນາ ພາກັນສຸກໃຈ ເອົາເລື່ອງລາວຂອງຊາວບ້ານນາ ຖ່າຍທອດຜ່ານຈໍ ໃຫ້ໂລກໄດ້ຮູ້ບ້ານເຮົາ. ນ້ອງນ້ຳບ້ານນາແຊນແນວ. ເກັບມັນໃສ່ຄຸ ໃສ່ລົດໄຖ. ໜູນາດຸເນາະ ໜູນາເນາະ. ມາເກັບມັນຊ່ອຍແດ່ທຸກຄົນ. ໜູນາໄປໃດເມື່ອຍບໍ່ໜູນາ? ບໍ່ເມື່ອຍເລີຍ. ໂອ້ຍ ຢ້ຽມ ຢ້ຽມ ຢ້ຽມ. ໜ້າຈະກິນນ້ຳແລ້ວນະ ບໍ່ເມື່ອຍ. ນ້ຳຫຍັງ? ນ້ຳດື່ມ. ທ່ຽວສຸດທ້າຍບໍ່ນ້ຳ? ທ່ຽວສຸດທ້າຍ ແຕ່ວ່າຈັກຊິເບິດຫຼືບໍ່ເບິດ ທຸກຄົນມາເບິ່ງກັນ. ເບິ່ງລົດໄຖກໍຈົນຊິເຕັມລະ. ເອີ ໃຊ້ລົດຂຸດແມ່ນລະ. ໂອ້ ນີ້ກໍແມ່ນໂຊເຟີເນາະ ໂຊເຟີລົດ. ໂຊເຟີ ໂຊເຟີກໍໂຊເຟີ ໂຊເຟີ. ນ້ອງຄູນຮ້ອຍຈານ ວັນນີ້ແຫຼະ. ໂອ້ ນ້ອງຄູນຮ້ອຍຈານ ກໍຈະມີຕຳເຂົ້າປຸ້ນດ້ວຍນະ ເອີ ມື້ນີ້ຊິຕຳ ຊິຕຳແລ້ວກໍເອົາອັນ ໝາກຄີບອີກ. ເອີ ກໍຈະມີ ໜູນາ ມັນຂາເມືອເຮັດໃຫ້ເມືອໄດ້ຍ່າງເມືອໄດ້ບໍ່ໄດ້? ຍ່າງເມືອກໍຍ່າງເດ້. ເອົາພຸ້ນ ຍ່າງເມືອກໍສູ້ຕາຍວ່າແມ່ໜູ. ຕາຍແລ້ວຢູ່ວ່າ. ພີ່ບອຍເດ້ ພີ່ບອຍໄຫວຢູ່ບໍ່? ໄຫວຊິວ. ຫົວນ້ຳໄປທາງຂ້າງ ຫົວນ້ຳໄປທາງຂ້າງທາງນັ້ນລູກ. ຖາມແມ່ພີ່ໂນເດ້. ກາກອີຫູເອີຍ ພີ່ໂນໄປ ໃຫ້ໄດ້ເບິ່ງກັນໄປ ຍາມໃດເຫງົາໃຈກໍມາແວະເບິ່ງເດີ. ນີ້ເຮົາກໍຊິເມືອເນາະທຸກຄົນ ເອົາເມືອແລ້ວເຮົາກໍຊິໄປຕັດມັນອອກຈາກງ່າງມານີ້ທຸກຄົນ ແລ້ວກະຜ່ານແມ່ນີ້ ເມືອບັດນີ້ທຸກຄົນເອີຍ. ຕອນນີ້ກະເຮົາກຳລັງຊິເດີນທາງເມືອເຮືອນເນາະ. ໜູນາເປັນຈັ່ງໃດ? ດີໃຈທີ່ໄດ້ລອດພົ້ນ ມື້ອື່ນໜ້າຊິໄດ້ ຮະ? ມື້ອື່ນໜ້າຊິໄດ້ພັກຜ່ອນ. ເອີ ເຢ້ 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 ມື້ອື່ນ ດຽວໜູຊິບອກຂ່າວດີໃຫ້ເດີ ມື້ອື່ນຜ່ານມັນໝົດມື້. ອະ? ຮູ້ສຶກແນວໃດ ມື້ອື່ນຊິຜ່ານມັນນີ້? ຮູ້ສຶກເສຍໃຈ. ອີໜູບໍ່ດີໃຈບໍ່ໜູ? ອີໜູບໍ່ຢາກຜ່ານກໍບອກທ່ານຜູ້ຊົມມາຜ່ານຊ່ວຍແຫຼະ. ທ່ານຜູ້ຊົມມາຜ່ານຊ່ອຍໜູນາແດ່ເດີ. ໜູນາບໍ່ຢາກເຮັດຄົນດຽວ. ມາທຸກຄົນ ບັດນີ້ເຮົາກໍຊິມາເອົາມັນລົງເນາະ. ນ້ຳໄປຢູ່ແປກບວຍເລີຍນະ ແປກບວຍຕັກຂຶ້ນລົງເລີຍ ລົງເລີຍ. ບຸກປີນຂຶ້ນໄປແລ້ວ ບຸກປີນໄປ. ບໍລິການເອງ. ລຸງວີ ຢາກສຳພາດແດ່ ວ່າ ລຸງວີເຮັດວຽກໜັກບໍ່? ເຮັດໜັກຈັ່ງໃດ ລຸງນັ່ງຢູ່. ເຊົາເມື່ອຍ ເຊົາເມື່ອຍ. ອີໜູ ລຸງວີ ລຸງວີໄດ້ກິນຫຍັງບັດຕອນເຊົາເມື່ອຍນີ້? ປາ ຫຼາຍຢ່າງໃດ ໂດຍສະເພາະກິນອາກາດ ແຊບ. ກິນ ກິນ. ອີໜູໄດ້ກິນຫຍັງຊັ້ນນະ? ເພື່ອຄວາມສົດຊື່ນ ລຸງວີໄດ້ກິນກະແລັມແມ່ນບໍ່? ແມ່ນ. ອີໜູຢາກຟັງລຸງຮ້ອງເພງບໍ່? ດຽວລຸງຮ້ອງເພງໃຫ້ຟັງເດີ. ອີໜູ ມັນຊື່ໜູ ແຕ່ວ່າມັນຢ້ານໜູ ລຸງກໍເລີຍງຶດອີໜູ. ມ່ວນບໍ່ເພງນີ້ ມ່ວນບໍ່? ເອີ ໃຫ້ທຸກຄົນຄອມເມັນເອົາເນາະ ວ່າມ່ວນບໍ່? ຄລິບນີ້ກໍຈົບເປັນທີ່ຮຽບຮ້ອຍເດີທຸກຄົນ ແລະຄລິບຕໍ່ໄປຊິເປັນຄລິບຫຍັງ ດຽວເຮົາໄປເບິ່ງນຳກັນເນາະທຸກຄົນ. ບາຍບາຍ ສຳລັບຄລິບນີ້ຂໍຕົວລາໄປກ່ອນເດີ.